ເອົາກ່ຽວກັນອີກຕົວໜຶ່ງ ເອົາກ່ຽວເອົາສວມເອົາໃສ່ ອັນນີ້ບໍ່ແມ່ນລາວຮູ້ຫວາ? ຮູ້ບໍ່ເມື່ອກີ້ນີ້? ຄືເວົ້າພາສາຂາງ? ລາວກໍຮູ້ ກໍລາວເວົ້າກັນນີ້. ບໍ່ຮູ້ແຫຼະ. ໂອ້ ດຽວນີ້ເວົ້າພາສາຂາງ. ຕອນນີ້ເຮົາ ອັນນັ້ນ ເທີ ອັນນີ້ກໍໄດ້ ຕອນນີ້ໄລ່ຄ່າສິນສອດກ່ອນທຸກຄົນ 4 ລ້ານບາດເດີ. ທາງໜ້າຝ່າຍຊ້າຍນີ້ສາມຄົນນີ້ເອົາ ທາງໜ້າຝ່າຍຊ້າຍສາມ ທາງໜ້າຝ່າຍຍິງສາມ. ເອົາອັນ ເອົາເຮົາ ແລ້ວກໍເອົາອັນພໍ່ເຖົ້າ ອັນອ້າຍຄຳສີກໍໄດ້ ແລ້ວກັບອ້າຍເຮົາກໍໄດ້. ເຫຼືອໃບໜຶ່ງຫວາ? ເຫຼືອໃບໜຶ່ງນີ້ຊື້ໄກ່ຕົວໜຶ່ງມາຕົ້ມອີກ. ນັບໄກ່ໃບໜຶ່ງ ຊື້ໄກ່ມາຕົ້ມ. ບໍ່ພໍສອງໃບ. ບໍ່ພໍສອງໃບ ຄົນໃສ່ເດີ. ແມ່ນລະ ເມຍ ຕາມຮີດຄອງປະເພນີ ລະຫວ່າງທ້າວຄຳວັນ ວັນເດືອນປີເກີດ ວັນທີ 7 ເດືອນ 12 ປີ 2001 ອາຊີບປະຊາຊົນ. ແລະ ນີ້ຄ່າສິນສອດເນາະ ເຂົາສົ່ງຂຶ້ນມາ 200,000 ຄົນ. ອັນນີ້ເປັນຮີດຄອງແມ່ນບໍ່? ຄືເຂົາໃຊ້ຄ່າສິນສອດໄປແລ້ວ ແຕ່ວ່າມັນເປັນພິທີ ຫຼືວ່າມັນເປັນຮີດຄອງຂອງເຂົາເນາະ ຕ້ອງສົ່ງຂຶ້ນມາເຄິ່ງໜຶ່ງ. ເອົາກ່ຽວກັບອີກຜູ້ໜຶ່ງ ເອົາກ່ຽວເອົາໂຊກເອົາໄຊ ເອົາກ່ຽວກັບແນວຂໍໃຫ້ລ່ຳໃຫ້ລວຍ. ເອົາ ກໍຖືວ່າເຊີນທັງພີ່ນ້ອງເພິ່ນຢູ່ທາງບ້ານເໜືອບ້ານໃຕ້ເນາະ. ຖືວ່າມື້ນີ້ທາງທີມງານສິລະປະດົນຕີເຮົາກໍຮູ້ສຶກດີໃຈທີ່ໄດ້ມາຊິມາຮັບໃຊ້ທາງພີ່ນ້ອງເພິ່ນຢູ່ທາງບ້ານຫ້ວຍທາດເນາະ. ຖືວ່າທາງຕາກະຊົງກໍມາຮ່ວມງານເປັນຄັ້ງແລກນີ້. ຖືວ່າບໍ່ເຄີຍມາຈັກເທື່ອ ອັນງານຢູ່ທາງບ້ານຫ້ວຍທາດ ມື້ນີ້ເປັນຄັ້ງແລກທີ່ໄດ້ມາຢ້ຽມຢາມຖາມຂ່າວເນາະ. ຖືວ່າຈື່ໜ້າຈຳຕາກັນໄວ້ແດ່ ທາງພີ່ນ້ອງເພິ່ນນີ້. ມື້ນີ້ກໍຖືວ່າທາງທີມງານເຮົາກໍນຳຄວາມເບີກບານມ່ວນຊື່ນມາຝາກມາຕ້ອນນຳພີ່ໆນ້ອງໆເພິ່ນນີ້. ຖືວ່າເຕັມທີ່ເນາະ ທັງບັນດາແຂກທ່ານຜູ້ມີກຽດ ມີການມີງານການສະໝັກໃຊ້ໄດ້. ຖືວ່າຍິນດີໄປເຊີນຮັບໃຊ້ ບໍ່ວ່າຊິຢູ່ໃກ້ຫຼືໄກເນາະ ຕອບສະໜອງໃຫ້ຄວາມເບີກບານມ່ວນຊື່ນເດີ ພີ່ນ້ອງເພິ່ນນີ້ທຸກໆ ບໍ່ພໍມີຫຍັງບອກເດີ. ຖືວ່າທັງທີ່ໂຕນີ້ຕາມມື້ນີ້ກໍໄປຈັບໄປກິນໄປຍົກໄປດື່ມ ມື້ນີ້ກໍຖືວ່າທາງເຈົ້າພາບເພິ່ນກໍກະກຽມ ທາງງານກະກຽມເນາະ ເປັນງານໝັ້ນ ຫຼືວ່າງານສຸກສັນວັນວິວານີ້ ທາງເຈົ້າບ່າວເຈົ້າສາວເພິ່ນກໍອອກມາກັນແລ້ວ. ໂອ້ຍ ທາງຕາກະຊົງກໍຍັງບໍ່ທັນຮູ້ທາງເຈົ້າບ່າວເຈົ້າສາວເພິ່ນແດ່ເນາະ ທັງຊື່ສຽງຮຽງນາມນີ້. ວ່າໃຫ້ທາງເຈົ້າພາບເພິ່ນໄດ້ຂຽນເປັນຈົດໝາຍນ້ອຍໆ ໃຫ້ກັບທາງທີມງານເພິ່ນແດ່ເນາະ. ມື້ນີ້ກໍຖືວ່າໂຄສົກພາເວົ້າ ເຈົ້າຫຼໍ່ພາກິນ ເຈົ້າຖິ່ນພາມ່ວນເນາະ ຝາກໃຫ້ທາງເຈົ້າຖິ່ນເຈົ້າພາບເພິ່ນນີ້ ທາງບ້ານເພິ່ນນີ້ ພາຍົກພາຍາວພາຈວດພາມ່ວນເນາະ ທາງເຄື່ອງດື່ມກັບແກ້ມທີ່ດື່ມຕາມມື້ນີ້ທຸກໆພາກສ່ວນ. ບັດນີ້ກໍຖືວ່າເວລານາທີເຮົາກໍມາຮອດມາເຖິງກັນແລ້ວ ກໍເປັນກຽດເຊີນທັງເຈົ້າບ່າວເຈົ້າສາວເພິ່ນນີ້ເນາະ. ຖືວ່າເປັນກຽດເຊີນອອກມາຖ່າຍຮູບເປັນທີ່ລະນຶກໄວ້ເບິ່ງຍາມເຖົ້າຍາມແກ່ເນາະ ໃຫ້ທັງລູກທັງຫຼານເພິ່ນ ໂອ້ຍ ໄດ້ເບິ່ງຍາມທັງອີ່ພໍ່ອີ່ແມ່ເພິ່ນເປັນບ່າວເປັນສາວນີ້. ຖືວ່າເປັນກຽດເຊີນທັງເຈົ້າບ່າວເຈົ້າສາວເພິ່ນນີ້ ພ້ອມດ້ວຍທັງເຈົ້າໂຄດລຸງຕາ ທັງສອງເບື້ອງສອງຝ່າຍເນາະ. ຖືວ່າເປັນກຽດທີ່ສຸດ ທີ່ໃຫ້ກຽດມາຖ່າຍຮູບຈັກສອງສາມຮູບເນາະ ເພື່ອເປັນຫຼັກຖານ ເປັນສັກຂີພະຍານ ໄດ້ໃຫ້ທາງບັນດາທ່ານຜູ້ມີກຽດເພິ່ນໄດ້ເບິ່ງໜ້າພໍ້ຕາກັນແດ່ ແລ້ວທາງເຈົ້າບ່າວເຈົ້າສາວເພິ່ນນີ້. ຖືວ່າເປັນກຽດເຊີນເນາະ ພ້ອມດ້ວຍທັງເຈົ້າໂຄດລຸງຕາເພິ່ນນີ້ ທັງເຖົ້າທັງແກ່ເພິ່ນນີ້ ເປັນກຽດ. ເຈົ້າເນາະ ກໍຖືວ່າກະທາງມືກ້ອງເພິ່ນກະຖ່າຍຮູບເປັນທີ່ມາຮອດໃກ້ໆນີ້. ຢືນຢູ່ແຄມຂອງ ຫຼຽວມອງໄປຝັ່ງຝັ່ງຂວາ ຫົວໃຈອ້າຍຍັງໝຸ່ນມົວ ຄິດເຖິງດອກບົວທີ່ພວມບານ ຢາກຈະໄປຫານ້ອງແກ້ວຕາດ້ວຍຕົວອ້າຍເອງ ຄິດເຖິງມື້ຄືນວັນເພັງ ໃຈຮ້ອນເຮງ ຄິດເຖິງທີ່ແທ້ ໂອ້ ເຕີມລະເລີຍຮັກມັນ ອ້າຍເອີຍ ນ້ອງບໍ່ເຄີຍ ເພິ່ນວ່າບໍ່ເຄີຍລືມເລີຍຊັ້ນເນາະ ກໍຖືວ່າເປັນກຽດ ໂອເຄ ເປັນແນວໃດງານດອງນ້ອງສາວ ນ້ອງຊາຍ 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 ຖືວ່າສຸດຍອດ ຖືວ່າພາລະ ພາລະເນາະ ໄດ້ມາເຖິງຖິ່ນ ດິນແດນຜົ້ງສາລີ ດີໃຈນຳນ້ອງ ດິນແດນເຮົາມີ ດິນແດນອາຫານ ຜູ້ດີດູບໍ່ແມ່ນຫວາ ຜູ້ດີບໍ່ແມ່ນຫວາ ຢູ່ທາງຊ້າຍທາງຂວາກໍເປັນກຽດເປັນທາງໃຫຍ່ ອ້າຍໃຫຍ່ຜູ້ນີ້ ນ້ອງຊາຍເອົາ ປົກກະຕິນີ້ ມາສືບສານປະກາດນຳ ສອງສາມຜູ້ດີໃຫ້ເປັນເຂດຜູ້ມີກຽດເພິ່ນເຮັດ ແຕ່ວ່າດຽວນີ້ ເຮັດຈັ່ງໃດເນາະ ອັນນັ້ນຜູ້ບ່າວຜູ້ສາວເພິ່ນ ອອກມາຍົກມາຢອນກັນແດ່ ໂອ້ຍ ຍັງດົນຈັກໜ້ອຍ ຍັງ 3 ປີກວ່າ 30 ເຈັບແອວພີ່ນ້ອງ ອອກມາສູ່ທາງລູກອ່ອນແອວອ່ອນພຸ້ນແດ່ເນາະ ທາງກະຊົງນີ້ກໍຖືວ່າເມົາແລ້ວ ບາດນີ້ເມົາຄ້າງກັນຢູ່ເນາະ ເອີຍ ອັນຄົນຂີ້ເຫຼົ້ານີ້ກິນທຸກມື້ທຸກມື້ ເອົາບໍ່ກິນກໍບໍ່ໄດ້ ເອົາຄວາມມັກຄວາມແພງເພິ່ນວ່າ ໂອ້ຍ ຄັນບໍ່ມີເຫຼົ້າມີເບຍ ເອົາຄວາມມັກຄວາມແພງກໍຊິບໍ່ຫຼາຍປານນັ້ນ ເປັນກຽດຊື່ໆເນາະ ທັງຄອບຄົວຂອງທ່ານຄຸນພໍ່ສູງ ຖືວ່າເປັນກຽດຊື່ໆ ເນາະ ສຳລັບນັກຮ້ອງກິດຕິມະສັກກໍຄືເຊິ່ງທັງອ້າຍສິງ ມາຈາກສະຖານເມືອງ. ໂອເດເພື່ອນເອີຍ ຄືດັ່ງເຄີຍກັນນັ່ງສັງສັນກັນຈັກວັນ ໃນເວລາວ່າງໆ ມາແກ້ມຮ່ວມກັນ ບັນຍາກາດຢູ່ອາໄລຄົນຫຼາຍ ມາເປັນເພື່ອນມາເສີ ທີ່ປີນີ້ຫອຍຕີ ອ່ອນໆ ມາມ່ວນນັ່ງ ຟັງສຳນຽງສຽງເພງບ້ານນາ ມ່ວນແທ້ນາ ເຮຮາສຸກສັນ ຫອຍປາກຫວານແກ້ມເຫຼົ້າເຂົ້າກັນ ມັນເປັນໂຕມານຕັດກົກເຂົ້າໄຮ່ນາ ມັນເປັນໂຕມານຕັດກົກເຂົ້າໄຮ່ນາ ເຫຼົ້າເຂົ້າກັນ ທັງແຊບທັງມັນ ທັງກ້ອຍຊອຍຫອຍຕີ ທັງແຊບທັງມັນ ທັງກ້ອຍຊອຍຫອຍຕີ ເອົາເຊີ. ຄົນງາມເອີຍ ເອົາກ່ຽວ ກ່ຽວກັນເດີ ກ່ຽວກັນເດີພີ່ນ້ອງ ເອົາມືອ່ອນແອວອ່ອນສູ້ກັນເດີ ໂອ້ຍນ້ອງ ໂອ້ຍນ້ອງ ຄັນອ້າຍນີ້ນັ້ນບໍ່ໄດ້ນ້ອງ ຕາຍໄປລະອ້າຍນີ້ບໍ່ເນົ່າ ເຜົາໄຟລະອ້າຍນີ້ບໍ່ໄໝ້ ລົງສາລະວັນລາລົງ ລົງສາລະວັນລາລົງ ລົງສາລະວັນລາລົງ. ໂອ້ຍ ອັນເພງນີ້ເພິ່ນວ່າພາໄປທ່ຽວທາງພາກໃຕ້ເພິ່ນ ທາງໄອໃຈ ໄອໃຈເພິ່ນກໍໄດ້.